ນີ້ແຫຼະພີ່ນ້ອງ ສາວຫຼ້າກະງົງເດ້ວ່າ ເອົ້າ ຖ້າຫາກວ່າເພິ່ນຊີ້ແຈງອອກມາບໍ່ໃຫ້ຫຼິ້ນແບບນີ້ ມັນຊິເກີນໄປບໍ່ຫັ້ນນະ. ເພາະວ່າແຕ່ລະຄົນ ປະຊາຊົນກະ ເຂົາເຈົ້າກະເຝົ້າລໍມື້ນີ້ຫັ້ນນະພີ່ນ້ອງ. ມື້ສົງການກະເປັນມື້ທີ່ສຳຄັນຂອງແຕ່ລະປີເດ້ພີ່ນ້ອງ ກ່ຽວກັບການຜູກຂໍ້ໄມ້ຂໍ້ມື ຂໍຂະມົງຂະມາພໍ່ແມ່ຫັ້ນນະພີ່ນ້ອງ. ກະຄືມື້ນີ້ໃຊ້ຄຳວ່າວັນສົງການນີ້ເປັນວັນທີ່ນັດລວມຍາດເລີຍກະວ່າໄດ້ຫັ້ນນະພີ່ນ້ອງ. ຄືຢ່າງຄົນລາວທີ່ໄປເຮັດງານຢູ່ປະເທດໄທ ເຂົາເຈົ້າກະເຝົ້າລໍມື້ນີ້ເນາະ ເພື່ອຊິກັບມາຢ້ຽມຄອບຄົວ ກັບມາສັງສັນໃນຄອບຄົວຫັ້ນນະພີ່ນ້ອງ. ຖ້າຫາກວ່າທາງການລາວແບບອອກໜັງສືມາວ່າໂຈະບໍ່ໃຫ້ຫຼິ້ນສົງການແບບນີ້ ບອກເລີຍວ່າປະຊາຊົນກະຄືຊິບໍ່ພໍໃຈຫັ້ນແຫຼະພີ່ນ້ອງ. ແຕ່ຍ້ອນເງື່ອນໄຂທາງເສດຖະກິດສັງຄົມທີ່ບໍ່ເອື້ອອຳນວຍ ເຊັ່ນ ສົງຄາມໂລກ, ພາຍຸໝາກເຫັບ, ບັນຫາຄ່າຄອງຊີບສູງ, ນ້ຳມັນແພງ ເຮັດໃຫ້ຫຼາຍຄົນຍັງບໍ່ພ້ອມ. ດັ່ງນັ້ນ ເພິ່ນເລີຍອອກໜັງສືແຈ້ງການໃຫ້ໂຈະ. ສະບາຍດີພີ່ນ້ອງ, ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ມື້ນີ້ກະຖ່າຍຄລິບຢູ່ໂຊຟາເນາະພີ່ນ້ອງເນາະ. ສະບາຍດີຍາມມື້ແລງເດີພີ່ນ້ອງເດີ. ນະຕອນນີ້ກະເປັນເວລາ 6 ໂມງກວ່າແລ້ວພີ່ນ້ອງຈ໋າ. ບັນຍາກາດບ້ານສາວຫຼ້າກະບອກເລີຍ ຊ່ວງນີ້ຮ້ອນຊະເຫຼືອເກີນເນາະພີ່ນ້ອງເນາະ. ຝັ່ງໄທເປັນຈັ່ງໃດເນາະ? ຮ້ອນຄືກັນກັບບ້ານສາວຫຼ້າຢູ່ບໍ່ເດ້? ຝົນຕົກຢູ່ບໍ່ເນາະຢູ່ຝັ່ງໄທ? ສ່ວນຢູ່ບ້ານສາວຫຼ້ານີ້ຝົນບໍ່ຕົກເລີຍພີ່ນ້ອງຈ໋າ. ຕັ້ງແຕ່ 2-3 ອາທິດທີ່ແລ້ວນີ້ແຫຼະ ທີ່ສາວຫຼ້າໄປເຮັດຮົ້ວໃຫ້ແມ່ໃຫຍ່ຫອມ ກະຕົກແຕ່ພຸ້ນແຫຼະພີ່ນ້ອງ. ທຸກມື້ນີ້ກະບໍ່ຕົກເລີຍເນາະ. ຖ້າຫາກວ່າຝົນຕົກກະຄືຊິດີເນາະພີ່ນ້ອງ, ຄືຊິເຢັນຊຸ່ມຊ່ຳເນາະພີ່ນ້ອງເນາະ. ຊ່ວງນີ້ບັນຍາກາດແບບສຸດຍອດອີ່ຫຼີ ຮ້ອນເອົ້າເນາະພີ່ນ້ອງ. ເຂົ້າຊ່ວງເດືອນເມສາກະແຮ່ງຮ້ອນໄປໃຫຍ່ເນາະພີ່ນ້ອງເນາະ. ເປີດພັດລົມກະເທົ່າກັບດູດຄວາມຮ້ອນເຂົ້າມາຫາເຈົ້າຂອງເນາະພີ່ນ້ອງ. ນອນຍາມມື້ຄືນນີ້ບອກເລີຍວ່າເອົ້າແຮງເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ມື້ນີ້ກະເຂົ້າໂໝດປົກກະຕິເນາະພີ່ນ້ອງເນາະ. ສາວຫຼ້າກະຫາຂ່າວຫາຄາວຕາມປົກກະຕິເນາະພີ່ນ້ອງເນາະ. ຫວ່າງ 2 ມື້ກ່ອນ ສາວຫຼ້າກະເອົາຄລິບໄປທ່ຽວງານບຸນມາຝາກພີ່ນ້ອງ FC ເນາະ. ເປັນບຸນບັ້ງໄຟແສນເນາະພີ່ນ້ອງເນາະ. ກະເປັນຄັ້ງແລກທີ່ສາວຫຼ້າໄດ້ເຫັນບຸນບັ້ງໄຟແສນເນາະ. ກະເປັນງານແລກຂອງວັດມະຫາໂຊກທີ່ຈັດຂຶ້ນເນາະພີ່ນ້ອງ. ກະບອກເລີຍວ່າຄົນຫຼາຍແຮງເນາະ. ຈັດປີແລກກະປະສົບຄວາມສຳເລັດຫຼາຍເນາະພີ່ນ້ອງເນາະ. ຄົນແບບຫຼັ່ງໄຫຼແຫ່ແຫນເຂົ້າມາເບິ່ງຫັ້ນນະພີ່ນ້ອງ. ພາຍໃນງານກະຊິມີວົງດົນຕີ ມີເຂົ້າຂອງເຄື່ອງໃຊ້ ພໍ່ຄ້າຊາວຂາຍເພິ່ນກະມາຂາຍເນາະ, ບໍ່ວ່າຊິເປັນຂອງກິນຂອງຢູ່ຫັ້ນນະພີ່ນ້ອງ. ແລ້ວກະມີໝໍລຳເລື່ອງນຳເນາະພີ່ນ້ອງ. ສາວຫຼ້າກະໄດ້ໄປໄຫວ້ພົງໄຫວ້ພະເນາະພີ່ນ້ອງເນາະ, ກະລົງຄລິບໃຫ້ພີ່ນ້ອງເບິ່ງເນາະພີ່ນ້ອງ. ສາວຫຼ້າກະໄດ້ມີໂອກາດເຂົ້າໄປວົງດົນຕີຫັ້ນແຫຼະພີ່ນ້ອງ, ໃຊ້ຄຳວ່າຜ່ອນຄາຍເນາະ. ປີໜຶ່ງມີເທື່ອໜຶ່ງເນາະພີ່ນ້ອງ, ກະເລີຍຜ່ອນຄາຍ. ຊີຣຽສກັບຊີວິດເກີນໄປກະບໍ່ໄຫວເນາະພີ່ນ້ອງເນາະ. ຊ່ວງໃດທີ່ພໍຜ່ອນຄາຍໄດ້ກະຜ່ອນຄາຍເນາະພີ່ນ້ອງເນາະ, ກະຕາມຄລິບນັ້ນເລີຍເນາະພີ່ນ້ອງ. ໂອເຄພີ່ນ້ອງ, ມື້ນີ້ສາວຫຼ້າກະມີເລື່ອງລາວກ່ຽວກັບການຫຼິ້ນສົງການຢູ່ປະເທດລາວມາເວົ້າໃຫ້ພີ່ນ້ອງຟັງເນາະ. ສາວຫຼ້າກະເຫັນຂ່າວນີ້ມາໄດ້ຫຼາຍມື້ແລ້ວແຫຼະພີ່ນ້ອງ, ກ່ຽວກັບການງົດຫຼິ້ນສົງການຢູ່ປະເທດລາວເນາະ. ມີພີ່ FC ເພິ່ນກະຄອມເມັນໃຕ້ຄອມເມັນຂອງສາວຫຼ້າຫັ້ນແຫຼະວ່າ ສາວຫຼ້າ ຖ້າຫາກວ່າບໍ່ກ້າເຮັດຄລິບກະຕອບຄອມເມັນອ້າຍແດ່ເດີ ວ່າຊັ້ນ. ເຂົາເຈົ້າມີເຫດຜົນຫຍັງກ່ຽວກັບການງົດຫຼິ້ນສົງການຢູ່ປະເທດລາວປີນີ້ຫັ້ນນະ? ສາວຫຼ້າກະໄດ້ເຂົ້າໄປຕອບຄອມເມັນອ້າຍເພິ່ນແລ້ວເນາະວ່າ ອາດຊິມີເຫດຜົນບາງຂໍ້ທີ່ທາງລັດຖະບານ ຫຼືວ່າທາງຜູ້ໃຫຍ່ເພິ່ນງົດໃຫ້ຫຼິ້ນສົງການຫັ້ນນະພີ່ນ້ອງ. ຫຼັງຈາກນັ້ນສາວຫຼ້າກະໄປຫາຂ່າວຫາຄາວເນາະ, ໄປຫາເຫດຜົນມາໃຫ້ພີ່ນ້ອງຟັງເນາະວ່າ ເປັນຫຍັງຄືມາງົດຫຼິ້ນສົງການຫັ້ນນະ. ເພາະວ່າຄຳວ່າສົງການກະເປັນປະເພນີທີ່ມີມາຕັ້ງແຕ່ສະໄໝໂບລານແລ້ວນະພີ່ນ້ອງ. ມາປີນີ້ເປັນຫຍັງທາງການລາວຄືມາອອກໜັງສືຊີ້ແຈງວ່າໃຫ້ງົດຫຼິ້ນຫັ້ນນະພີ່ນ້ອງ. ຖ້າຫາກວ່າງົດຫຼິ້ນແທ້ກະບອກເລີຍ ປະຊາຊົນລາວນີ້ເຫງົາຫງອຍເນາະ. ເພາະວ່າແຕ່ລະຄົນກະເຝົ້າລໍຫັ້ນນະພີ່ນ້ອງ, ເຝົ້າລໍບຸນສົງການ, ເຝົ້າລໍການຫຼິ້ນສົງການເນາະພີ່ນ້ອງເນາະ. ຄືຢ່າງຄົນລາວທີ່ໄປເຮັດງານຢູ່ໄທກະບອກເລີຍ ແຕ່ລະຄົນກະເຝົ້າລໍເດືອນນີ້ເດ້ ໃນການກັບມາຫາພໍ່ແມ່, ກັບມາຂໍຂະມົງຂະມາ ຜູກຂໍ້ໄມ້ຂໍ້ມືຫັ້ນນະ, ໃຊ້ຄຳວ່າເປັນບຸນທີ່ລວມຍາດເລີຍກະວ່າໄດ້ເນາະພີ່ນ້ອງເນາະ. ຄືຢ່າງມື້ນີ້ສາວຫຼ້າກະໄປຫາເຫດຜົນ ແລ້ວກະຄຳຊີ້ແຈງຈາກໜ່ວຍງານມາເວົ້າໃຫ້ພີ່ນ້ອງຟັງແລ້ວເນາະ ກ່ຽວກັບເຫດຜົນທີ່ແຈ້ງການອອກມາວ່າຢຸດຫຼິ້ນປີໃໝ່ລາວໃນຄັ້ງນີ້ເນາະພີ່ນ້ອງເນາະ. ພິ່ນບອກວ່າ ຊີ້ແຈງກ່ຽວກັບໜັງສືແຈ້ງການເລື່ອງໃຫ້ໂຈະການຈັດງານບຸນປີໃໝ່ລາວປະຈຳປີ ພ.ສ. 2569 ນີ້ ເພິ່ນວ່າ. ເພິ່ນບອກວ່າ ອ່ານໃຫ້ເຂົ້າໃຈ ໂຈະສະເພາະບັນດາກົມຫ້ອງການ, ອົງກອນ, ໂຮງຮຽນ, ກອງທົ່ວກົມໃຫຍ່, ການເມືອງ, ກອງທັບ. ໝາຍຄວາມວ່າປີນີ້ເພິ່ນໃຫ້ໂຈະ ຫຼື ງົດຈັດງານລ້ຽງສັງສັນ ໃນບັນດາພາຍໃນກົມກອງ ແລະ ອົງກອນຕ່າງໆທີ່ກ່າວມາ, ຊຶ່ງທຸກປີຈະມີການເກັບເງິນເພື່ອກິນລ້ຽງສັງສັນ, ຜູກແຂນ, ກິນເຂົ້າສາມັກຄີກັນກ່ອນປີໃໝ່ ເພິ່ນວ່າແນວນີ້. ແຕ່ຍ້ອນເງື່ອນໄຂທາງເສດຖະກິດສັງຄົມທີ່ບໍ່ເອື້ອອຳນວຍ ເຊັ່ນ ສົງຄາມໂລກ, ພາຍຸໝາກເຫັບ, ບັນຫາຄ່າຄອງຊີບສູງ, ນ້ຳມັນແພງ ເຮັດໃຫ້ຫຼາຍຄົນຍັງບໍ່ພ້ອມ. ດັ່ງນັ້ນ ເພິ່ນເລີຍອອກໜັງສືແຈ້ງການໃຫ້ໂຈະ. ສ່ວນໃຜຊິໄປກິນລ້ຽງສັງສັນໃນເຮືອນ ຫຼື ໃນສະຖານທີ່ຕ່າງໆ ແບບສ່ວນຕົວ ແມ່ນຫຼິ້ນໄດ້ປົກກະຕິ ເພິ່ນວ່າ. ນີ້ແຫຼະພີ່ນ້ອງ, ອັນນີ້ກໍຄືຄຳຊີ້ແຈງຈາກໜ່ວຍງານເນາະພີ່ນ້ອງ. ເພິ່ນກໍຊີ້ແຈງອອກມາແບບນີ້ເນາະ, ເພິ່ນບອກວ່າ ຄຳວ່າງົດ, ຄຳວ່າໂຈະໃຫ້ຫຼິ້ນສົງການພາຍໃນປີນີ້ຫາ ບໍ່ໄດ້ກ່ຽວກັບປະຊາຊົນເນາະພີ່ນ້ອງ. ປະຊາຊົນກໍຄືຫຼິ້ນສົງການໄດ້ປົກກະຕິ ເພິ່ນວ່າ. ສ່ວນໜັງສືແຈ້ງການອອກມານະ ກ່ຽວກັບໜ່ວຍງານລັດຖະບານເນາະພີ່ນ້ອງ. ແຕ່ລະປີຫາ ທາງໜ່ວຍງານລັດຖະບານ ບໍ່ວ່າຊິເປັນອົງກອນໃດກໍຕາມຫັ້ນນະພີ່ນ້ອງ, ເພິ່ນຊິມີການເກັບເງິນເພື່ອມາລວມກັນ ແລ້ວກະຊື້ເຂົ້າຂອງມາກິນລ້ຽງສັງສັນຫັ້ນນະພີ່ນ້ອງ. ບໍ່ວ່າຊິເປັນການຜູກແຂນກ່ອນປີໃໝ່ ອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ກໍຄືປີນີ້ຫາບໍ່ໄດ້ຈັດຂຶ້ນແລ້ວເນາະ, ເນື່ອງຈາກວ່າແຕ່ລະຄົນກໍບໍ່ມີຄວາມພ້ອມຫັ້ນແຫຼະ. ບໍ່ວ່າຊິເປັນຄ່າຄອງຊີບຊິສູງ, ບໍ່ວ່າຊິເປັນຄ່ານ້ຳມັນຊິແພງ, ກ່ຽວກັບສະຖານະການຕ່າງໆຫັ້ນນະ ເຮັດໃຫ້ທຸກຄົນນີ້ຫາບໍ່ເອື້ອອຳນວຍກ່ຽວກັບການມາຈັດງານຄັ້ງນີ້ເນາະ. ເພິ່ນກໍເລີຍຊີ້ແຈງອອກມາວ່າ ປີນີ້ຫາງົດເດີ ບໍ່ຕ້ອງຈັດງານກິນລ້ຽງຕາມອົງກອນຕ່າງໆຂອງລັດຖະບານເນາະ. ສ່ວນບຸກຄົນໃດຢາກໄປກິນລ້ຽງຕາມສະຖານທີ່ອື່ນໆ ບໍ່ວ່າຊິເປັນການຜູກຂໍ້ໄມ້ຂໍ້ມື, ກິນລ້ຽງໃນເຮືອນໃນຊານຂອງແຕ່ລະຄົນ ກໍສາມາດຫຼິ້ນໄດ້ປົກກະຕິເນາະພີ່ນ້ອງເນາະ. ສະຫຼຸບງ່າຍໆກໍຄື ປະເທດລາວ, ຄົນລາວຍັງຫຼິ້ນສົງການໄດ້ປົກກະຕິເນາະພີ່ນ້ອງ, ງົດສະເພາະໜ່ວຍງານລັດຖະບານນັ້ນເອງເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ, ສາວຫຼ້າກໍງົງເດ້ວ່າ ເອົ້າ ຖ້າຫາກວ່າເພິ່ນຊີ້ແຈງອອກມາບໍ່ໃຫ້ຫຼິ້ນແບບນີ້ ມັນຊິເກີນໄປບໍ່ຫັ້ນນະ? ເພາະວ່າແຕ່ລະຄົນ ປະຊາຊົນກໍ ເຂົາເຈົ້າກໍເຝົ້າລໍມື້ນີ້ຫັ້ນນະພີ່ນ້ອງ. ມື້ສົງການກໍເປັນມື້ທີ່ສຳຄັນຂອງແຕ່ລະປີເດ້ພີ່ນ້ອງ, ກ່ຽວກັບການຜູກຂໍ້ໄມ້ຂໍ້ມື ຂໍຂະມົງຂະມາພໍ່ແມ່ຫັ້ນນະພີ່ນ້ອງ. ກໍຄືມື້ນີ້ໃຊ້ຄຳວ່າວັນສົງການນີ້ເປັນວັນທີ່ນັດລວມຍາດເລີຍກໍວ່າໄດ້ນະພີ່ນ້ອງ. ຄືຢ່າງຄົນລາວທີ່ໄປເຮັດງານຢູ່ປະເທດໄທ ເຂົາເຈົ້າກໍເຝົ້າລໍມື້ນີ້ເນາະ ເພື່ອຊິກັບມາຢ້ຽມຄອບຄົວ ກັບມາສັງສັນໃນຄອບຄົວຫັ້ນນະພີ່ນ້ອງ. ຖ້າຫາກວ່າທາງການລາວແບບອອກໜັງສືມາວ່າໂຈະບໍ່ໃຫ້ຫຼິ້ນສົງການແບບນີ້ ບອກເລີຍວ່າປະຊາຊົນກໍຄືຊິບໍ່ພໍໃຈຫັ້ນແຫຼະພີ່ນ້ອງ. ອັນນີ້ກໍຄືຂໍ້ຊີ້ແຈງເດີພີ່ນ້ອງ, ກໍຄືຫຼິ້ນໄດ້ປົກກະຕິຫັ້ນແຫຼະ ໂຈະສະເພາະໜ່ວຍງານເນາະພີ່ນ້ອງເນາະ. ກໍສະບາຍໃຈໄດ້ ເຮົາກໍຍັງຫຼິ້ນສົງການໄດ້ແບບມ່ວນຊື່ນຄືເກົ່າເນາະພີ່ນ້ອງເນາະ. ສາວຫຼ້າກໍເຫັນແຮງງານລາວທີ່ໄປເຮັດງານຢູ່ໄທ ເຂົາເຈົ້າກໍແບບ ແຕ່ລະຄົນກໍເລີ່ມທະຍອຍກັບມາບ້ານແລ້ວເດ້ພີ່ນ້ອງ. ເຫັນຕາມເພຈຂ່າວຕ່າງໆເນາະ ແຮງງານກໍເລີ່ມທະຍອຍອອກຈາກປະເທດໄທເພື່ອກັບມາປະເທດລາວເນາະພີ່ນ້ອງເນາະ, ເພື່ອມາສັງສັນໃນຄອບຄົວ ມາລວມຍາດຫັ້ນນະພີ່ນ້ອງ. ເຫັນແລ້ວ ແລ້ວກໍບອກເລີຍມ່ວນຊື່ນເນາະພີ່ນ້ອງເນາະ. ສ່ວນຄອບຄົວສາວຫຼ້າທີແລກວ່າຊິມາຄົບໜ້າຄົບຕາເນາະ, ບັດສຸດທ້າຍແລ້ວກໍມີການປ່ຽນແປງເນາະພີ່ນ້ອງເນາະ, ອາດຊິມາບໍ່ຄົບຫັ້ນແຫຼະ. ທາງນ້ອງສາວສາວຫຼ້າເພິ່ນກະໂທມາມື້ວານວ່າ ອາດຊິບໍ່ໄດ້ກັບເດີ ເນື່ອງຈາກວ່າມີເຫດຜົນຫຼາຍໆຢ່າງຫັ້ນແຫຼະພີ່ນ້ອງ. ເພິ່ນກະຢາກເຮັດເຮືອນຢາກເຮັດຊານໃຫ້ເພິ່ນ ຂອງເພິ່ນໃຫ້ມັນແລ້ວຫັ້ນນະ, ເອົາເງິນສ່ວນນີ້ໄປເຮັດເຮືອນດີກວ່າ ອີ່ຫຍັງປະມານນີ້ເນາະ. ພວກສາວຫຼ້າກໍເລີຍວາງແຜນໃໝ່ເນາະພີ່ນ້ອງ. ທີແລກວ່າມາຄົບກັນແລ້ວຊິພາກັນໄປທ່ຽວຖ້ຳຜາເສື່ອມ, ຊິພາກັນມາຜູກຂໍ້ຕໍ່ແຂນພໍ່ແມ່, ມາຂໍຂະມາພໍ່ແມ່ຫັ້ນນະພີ່ນ້ອງ. ສຸດທ້າຍແລ້ວກະຄວາມພ້ອມເຮົາກະບໍ່ພ້ອມ ກະ ຈັ່ງເບິ່ງອີກເທື່ອໜຶ່ງວ່າຊິເປັນຈັ່ງໃດເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ທັງນີ້ທັງນັ້ນກະບໍ່ເປັນຫຍັງ ມັນກະຢູ່ທີ່ຄວາມເພິ່ງພໍໃຈຂອງແຕ່ລະຄົນເນາະພີ່ນ້ອງ. ຖ້າຫາກວ່າບໍ່ພ້ອມກະບໍ່ເປັນຫຍັງນະພີ່ນ້ອງ ສ່ວນເອື້ອຍຢູ່ທາງບ້ານກະເຮັດແທນໄດ້ ອີ່ຫຍັງປະມານນີ້ເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ອັນນີ້ກະຄືຄຳຊີ້ແຈງຈາກໜ່ວຍງານລັດຖະບານເດີພີ່ນ້ອງເດີ. ກະຄືການຫຼິ້ນສົງການຢູ່ປະເທດລາວກະຍັງຫຼິ້ນໄດ້ປົກກະຕິຄືເກົ່າເນາະພີ່ນ້ອງ ບໍ່ໄດ້ມີຂໍ້ຫ້າມອີ່ຫຍັງເນາະພີ່ນ້ອງ. ຂໍໃຫ້ຫຼິ້ນຕາມກົດໝາຍຫັ້ນແຫຼະພີ່ນ້ອງ ຢ່າແບບທະເລາະເບາະແວ້ງ ຢ່າປະໝາດໃນການໃຊ້ຊີວິດເນາະ ຢ່າປະໝາດໃນການຫຼິ້ນສົງການ ເວົ້າງ່າຍໆ ເພາະວ່າແຕ່ລະປີຂອງການຫຼິ້ນສົງການກະມີຄວາມສູນເສຍເນາະພີ່ນ້ອງເນາະ ບໍ່ວ່າຊິເກີດອຸບັດຕິເຫດຕ່າງໆນານານະພີ່ນ້ອງ. ສາວຫຼ້າກະຂໍຝາກໄວ້ ນະ ຕົງນີ້ເນາະ ໃຫ້ຫຼິ້ນແບບມີສະຕິນະພີ່ນ້ອງ. ເມົາແລ້ວກະຢ່າຂັບ ຢ່າຂັບລົດໄວ ໃຫ້ນຶກເຖິງຄວາມປອດໄພເປັນຫຼັກເນາະພີ່ນ້ອງເນາະ. ເຮົາກະປອດໄພ ຄົນອື່ນກະປອດໄພ ເຮົາກະຊິຫຼິ້ນສົງການນຳກັນໄດ້ແບບມີຄວາມສຸກເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຫຼ້າກະຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.